ການພົບປະຄັ້ງໃຫຍ່ລະຫວ່າງສາມພັກສາມປະເທດ ກໍຄື ພັກປະຊາຊົນປະຕິວັດລາວ, ພັກຄອມມິວນິດຫວຽດນາມ, ພັກປະຊາຊົນກຳປູເຈຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງການເພີ່ມທະວີການພົວພັນຮ່ວມມືລະຫວ່າງສາມພັກສາມປະເທດ, ນັ້ນກໍຄື ພັກປະຊາຊົນປະຕິວັດລາວ, ພັກຄອມມິວນິດຫວຽດນາມ, ພັກປະຊາຊົນກຳປູເຈຍ ໃນໄລຍະແຫ່ງການພັດທະນາໃໝ່. ໃນວັນທີ 6 ກຸມພາ 2026 ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ທ່ານ ທອງລຸນ ສີສຸລິດ, ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມິວນິດຫວຽດນາມ ທ່ານ ໂຕເລິມ, ປະທານພັກປະຊາຊົນກຳປູເຈຍ, ປະທານສະພາສູງສຸດແຫ່ງລາຊະອານາຈັກກຳປູເຈຍ ສົມເດັດ ເຕໂຊ ຮຸນເຊັນ ໄດ້ພົບປະສຸດຍອດລາວ-ຫວຽດນາມ-ກຳປູເຈຍ ຢູ່ທີ່ນະຄອນຫຼວງພະນົມເປນ, ເຊິ່ງເປັນເຫດການທີ່ມີຄວາມໝາຍຄວາມສຳຄັນຕໍ່ການພົວພັນຮ່ວມມືລະຫວ່າງສາມພັກສາມປະເທດ, ແນໃສ່ເພີ່ມທະວີຄວາມສາມັກຄີອັນແໜ້ນແຟ້ນ, ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃຫ້ຫຼາຍຂຶ້ນກວ່າເກົ່າໃນໄລຍະແຫ່ງການພັດທະນາໃໝ່. ເຊິ່ງການພົບປະດັ່ງກ່າວນີ້ເປັນການສືບຕໍ່ກົນໄກທີ່ສາມພັກຕົກລົງເອກະພາບກັນ, ເຊິ່ງຄັ້ງນີ້ແມ່ນການພົບປະຄັ້ງທີສີ່. ໃນການພົບປະຜູ້ນຳສູງສຸດສາມພັກໄດ້ແລກປ່ຽນຄຳຄິດເຫັນກ່ຽວກັບສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ, ສະພາບການຂອງແຕ່ລະພັກແຕ່ລະປະເທດ, ຕີລາຄາໝາກຜົນຂອງການຮ່ວມມືລະຫວ່າງສາມພັກສາມປະເທດໃນໄລຍະຜ່ານມາ ແລະ ທິດທາງການຮ່ວມມືໃນຕໍ່ໜ້າ. ເຊິ່ງວ່າຜູ້ນຳສູງສຸດສາມຝ່າຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນຮອບດ້ານທີ່ສາມພັກສາມປະເທດສາມາດຍາດມາໄດ້, ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອທີ່ສາມຝ່າຍໄດ້ມີໃຫ້ແກ່ກັນໃນເມື່ອກ່ອນຈົນເຖິງປັດຈຸບັນ. ຢືນຢັນວ່າການພົວພັນລະຫວ່າງລາວ-ຫວຽດນາມ-ກຳປູເຈຍ ມີຄວາມໝາຍຍຸດທະສາດສຳຄັນຕໍ່ກັບການພັດທະນາຂອງແຕ່ລະປະເທດ. ຢືນຢັນຄືນມູນເຊື້ອປະຫວັດສາດຄວາມສາມັກຄີ, ມິດຕະພາບ, ຄວາມສະໜິດສະໜົມ, ຊ່ວຍເຫຼືອເຊິ່ງກັນແລະກັນ, ຄວາມໄວ້ເນື້ອເຊື່ອໃຈລະຫວ່າງສາມພັກ ແລະ ປະຊາຊົນສາມປະເທດ ທີ່ເປັນມໍລະດົກອັນລ້ຳຄ່າສຳລັບທັງສາມຊາດ, ມີຄວາມໝາຍຍຸດທະສາດຍາວນານຕໍ່ພາລະກິດປົກປັກຮັກສາ, ສ້າງສາພັດທະນາຢູ່ແຕ່ລະປະເທດ ແລະ ຕ້ອງສືບຕໍ່ຮັກສາ, ເສີມຂະຫຍາຍ ແລະ ປັບປຸງຢ່າງບໍ່ຢຸດຢັ້ງ. ແລະ ຜູ້ນຳສາມຝ່າຍກໍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສາມພັກສາມລັດ ແລະ ປະຊາຊົນສາມຊາດ ລາວ, ຫວຽດນາມ, ກຳປູເຈຍ ທີ່ນັບມື້ຂະຫຍາຍຕົວຢ່າງກວ້າງຂວາງ, ເລິກເຊິ່ງ, ໃກ້ຊິດຕິດແທດຕົວຈິງໃນບັນດາຂົງເຂດຂະແໜງການ. ໃນນັ້ນ, ພົວພັນດ້ານການເມືອງສືບຕໍ່ເປັນພື້ນຖານ, ເປັນເສົາຄ້ຳ ແລະ ເປັນທິດທາງລວມແກ່ການພົວພັນສາມພັກສາມປະເທດໃນຂົງເຂດ ແລະ ຂະແໜງການອື່ນໆ. ການພົວພັນທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຊຸກຍູ້ຢ່າງມີປະສິດທິພາບ, ການຮ່ວມມືໃນຂົງເຂດເສດຖະກິດອາຊຽນ. ເຊິ່ງນີ້ກໍຖືວ່າເປັນອີກໜຶ່ງຂ່າວທີ່ວ່າເປັນພາບແຫ່ງປະຫວັດສາດ ທີ່ວ່າຜູ້ນຳສາມພັກເນາະ, ສາມພັກສາມຊາດມາພົບປະກັນ ແລະ ຈັບມືກັນຮັດແໜ້ນຄວາມສາມັກຄີໃນພູມິພາກລະຫວ່າງລາວ, ຫວຽດນາມ, ກຳປູເຈຍ. ແລະ ບັດນີ້ເຮົາມາຕໍ່ກັນທີ່ກອງປະຊຸມພົບປະນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ. ການພົບປະສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ໄດ້ຈັດຂຶ້ນໃນວັນທີ 6 ກຸມພາ 2026 ທີ່ນະຄອນຫຼວງພະນົມເປນ, ລາຊະອານາຈັກກຳປູເຈຍ, ໂດຍການເປັນປະທານຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງ ສສ ຫວຽດນາມ ແລະ ສົມເດັດ ຮຸນ ມາເນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ການພົບປະຄັ້ງນີ້ມີຂຶ້ນພາຍຫຼັງກອງປະຊຸມສຸດຍອດຜູ້ນຳສາມພັກການເມືອງຄັ້ງທີສີ່ ລະຫວ່າງພັກປະຊາຊົນປະຕິວັດລາວ, ພັກຄອມມິວນິດຫວຽດນາມ ແລະ ພັກປະຊາຊົນກຳປູເຈຍ, ເຊິ່ງເປັນກົນໄກຮ່ວມມືຍຸດທະສາດອັນສຳຄັນເນາະ ເພື່ອເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມູນເຊື້ອມາແຕ່ດົນນານຂອງສາມຊາດອິນໂດຈີນ. ເຊິ່ງໃນໂອກາດດັ່ງກ່າວ, ສາມຝ່າຍໄດ້ຕີລາຄາສູງ ແລະ ມີຄວາມປີຕິຍິນດີທີ່ເຫັນວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສາມປະເທດ ໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ອັນພົ້ນເດັ່ນແມ່ນການຮ່ວມມືດ້ານການເມືອງ, ປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ທີ່ມີຄວາມໃກ້ຊິດສະໜິດສະໜົມ ແລະ ມີຄວາມໄວ້ເນື້ອເຊື່ອໃຈກັນໃນລະດັບສູງສຸດ. ພ້ອມດຽວກັນນີ້, ສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ໄດ້ເຫັນດີເປັນເອກະພາບໃນການຜັນຂະຫຍາຍຜົນຂອງກອງປະຊຸມສຸດຍອດສາມຜູ້ນຳພັກ ດ້ວຍການຊີ້ນຳ ແລະ ຊຸກຍູ້ຂະແໜງການທີ່ກ່ຽວຂ້ອງຂອງຕົນ ຈັດຕັ້ງປະຕິບັດໃຫ້ເກີດຜົນເປັນຮູບປະທຳຢ່າງມີປະສິດທິພາບສູງສຸດ, ເປັນຕົ້ນແມ່ນການຊຸກຍູ້ການເຊື່ອມໂຍງທາງດ້ານໂຄງລ່າງພື້ນຖານ, ພະລັງງານ ແລະ ເສດຖະກິດ, ດ້ວຍການເລັ່ງລັດການກໍ່ສ້າງ ແລະ ປັບປຸງເສັ້ນທາງຄົມມະນາຄົມຂົນສົ່ງ ແລະ ລະບົບໂລຈິສຕິກ ເພື່ອເຊື່ອມໂຍງສາມເສດຖະກິດເຂົ້າກັນ, ກໍຄືສ້າງເງື່ອນໄຂອຳນວຍຄວາມສະດວກ ແລະ ນະໂຍບາຍສົ່ງເສີມການຄ້າ, ການລົງທຶນ ແລະ ການທ່ອງທ່ຽວຮ່ວມກັນ, ໂດຍສະເພາະແມ່ນບັນດາແຂວງທີ່ມີຊາຍແດນຕິດຈອດກັນ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແລະ ກະຕຸ້ນຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດຂອງພາກພື້ນ. ແລະ ນີ້ກໍຖືວ່າເປັນອີກໜຶ່ງຂ່າວທ່ານຜູ້ຊົມ, ຖືວ່າເປັນການຮ່ວມມືກັນຖານບ້ານໃກ້ເຮືອນຄຽງ ແລະ ເປັນຄູ່ຮ່ວມຍຸດທະສາດການພັດທະນາໃນດ້ານຕ່າງໆ ລະຫວ່າງສາມຊາດ ສາມພັກ, ນັ້ນກໍຄື ພັກປະຊາຊົນປະຕິວັດລາວ, ພັກຄອມມູນິດຫວຽດນາມ, ພັກປະຊາຊົນກຳປູເຈຍ. ອັນນີ້ກໍຖືວ່າເປັນເລື່ອງທີ່ດີ ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມຄິດເຫັນແນວໃດກັບການນຳສະເໜີຂອງຂ້າພະເຈົ້າ ຫຼືວ່າຄິດເຫັນແນວໃດກັບຂ່າວນີ້ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງ ວັນ ເຢັນ ເກາະຕິດທຸກເຫດການ ນຳສະເໜີໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມໄວ້ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຄ ເສີບສິ່ງໃໝ່ໆໃຫ້ສະເໝີ ແຫຼ່ງຂ່າວເຊື່ອຖືໄດ້ ເປີດມາເມື່ອໃດກໍໄດ້ເຈີ ອັບລົງທຸກແພລດຟອມ ພິມ Talk the News ແລ້ວທ່ານກໍໄດ້ເຈີ Talk the News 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 Talk Talk the News ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ.